ເມື່ອທ່ານເຂົ້າແອັບບີຊີວັນແລ້ວພົບກັບບັນຫານີ້, ບັດຖືກປິດ ແລະ ບັດໃກ້ຈະໝົດອາຍຸ, ເຮົາສາມາດປ່ຽນບັດດ້ວຍຕົນເອງໄດ້ຕາມວິທີນີ້. ເລື່ອນແຖບດ້ານລຸ່ມໄປເບື້ອງຊ້າຍມື ແລ້ວກົດຄຳວ່າອອກບັດ. ເຮົາຈະເຫັນເມນູການປ່ຽນບັດໃໝ່. ເລືອກດຳເນີນການ, ກົດໃສ່ບັດທີ່ມັນຂຶ້ນມາ. ສຳລັບການປ່ຽນບັດຈະມີຢູ່ສອງແບບ ກໍຄື ບັດທີໜຶ່ງແມ່ນບັດແທ້ຢູ່ດ້ານລຸ່ມ, ບັດທີສອງແມ່ນບັດອອນລາຍຈະຢູ່ດ້ານເທິງ. ເຊິ່ງບັດອອນລາຍແມ່ນປ່ຽນແລ້ວຈະບໍ່ໄດ້ເຂົ້າມາເອົາບັດຢູ່ທະນາຄານ, ເຮົາຈະໃຊ້ບີຊີແອລວັນໃນການຖອນເງິນຜ່ານຕູ້ເອທີເອັມ. ສ່ວນບັດແທ້ແມ່ນລູກຄ້າຕ້ອງໄດ້ເຂົ້າມາເອົາບັດຢູ່ທະນາຄານ ເພື່ອນຳບັດໄປກົດເງິນ. ຖ້າບໍ່ມາເອົາບັດເນາະ ເກີນ 45 ວັນ, ລະບົບຈະລັອກແອັບບີຊີແອລວັນ ແລະ ປິດບັດ ຖ້າຫາກເກີນກຳນົດທີ່ທະນາຄານໄດ້ແຈ້ງໃຫ້ລູກຄ້າມາຮັບເນາະ. ເຊິ່ງຂັ້ນຕອນການປ່ຽນບັດທັງສອງນີ້ກໍຄ້າຍໆກັນເນາະ, ເຮົາກໍມາເບິ່ງເລີຍວ່າວິທີການປ່ຽນບັດແທ້ ແລະ ບັດອອນລາຍຈະເປັນແນວໃດເນາະ. ໃຫ້ລູກຄ້າກົດເຂົ້າບັດທີ່ລູກຄ້າຕ້ອງການ, ຍົກຕົວຢ່າງວ່າເລືອກບັດແທ້, ກົດໃສ່ທີ່ບັດສີທອງ, ເລືອກປະເພດບັດທີ່ລູກຄ້າຕ້ອງການເນາະ, ມັນຈະມີລາຍລະອຽດ. ຍົກຕົວຢ່າງ ເຮົາເລືອກເປັນບັດສີຟ້າ. ຫຼັງຈາກນັ້ນ ເຮົາຈະເຫັນດ້ານລຸ່ມມີຫ້ອງໃຫ້ຕິກເນາະ, ເຊິ່ງຕົວນີ້ກໍຄືການເລືອກເປັນບັດໃສ່ຮູບທີ່ເຮົາຕ້ອງການເອົາຮູບຕົວເອງໃສ່ແທນບັດເອທີເອັມເນາະ. ຖ້າລູກຄ້າທ່ານໃດຕ້ອງການໃສ່ຮູບໃນບັດ ເຮົາກໍຕິກອັບເກຣດເປັນມາຍເວ ຈະເສຍຄ່າທຳນຽມເພີ່ມ. ຖ້າບໍ່ໃສ່ຮູບກໍກົດຄຳວ່າຕໍ່ໄປໄດ້ເລີຍ, ຈະເປັນບັດປົກກະຕິທົ່ວໄປເນາະ. ມາໜ້າຕ່າງນີ້ເຮົາບໍ່ເລືອກເປີດນຳໃຊ້ຄອນແທັກເລັສເນາະ, ຕົວນີ້ກໍຄືເວລາເຮົາໄປຊື້ສິນຄ້າແລ້ວແມ່ນແຕະເຄື່ອງຊຳລະຢູ່ເຄົາເຕີແລ້ວຈ່າຍໄດ້ເລີຍ, ເຊິ່ງຕົວນີ້ເຮົາສາມາດເປີດນຳໃຊ້ພາຍຫຼັງໄດ້. ເຮົາກົດຄຳວ່າຕໍ່ໄປ ແລ້ວເຮົາຈະເຫັນບັນດາໜ່ວຍບໍລິການ ຫຼື ສາຂາທີ່ຢູ່ໃກ້ບ້ານ, ທ່ານສະດວກເລືອກເຂົ້າໄປຮັບບັດໄດ້ເລີຍ. ແລ້ວຕໍ່ໄປແມ່ນລະຫັດຢືນຢັນການປ່ຽນບັດຈະຖືກສົ່ງເຂົ້າມາເບີທີ່ລູກຄ້າໄດ້ລົງທະບຽນບີຊີແອລວັນ. ປ້ອນລະຫັດຢືນຢັນເປັນພາສາອັງກິດສີ່ຕົວທີ່ທະນາຄານສົ່ງມາທາງຂໍ້ຄວາມໃຫ້ລູກຄ້າເນາະ, ສາມາດກົດເບິ່ງໃນຂໍ້ຄວາມຈະເປັນພາສາອັງກິດທາງໜ້າສີ່ໂຕໃຫຍ່ເນາະ, ລູກຄ້າກໍສາມາດປ້ອນໃສ່ຫ້ອງນີ້ໄດ້ເລີຍ. ຕົວຢ່າງທີ່ລະບົບສົ່ງມາໃຫ້ເນາະ ຈະເປັນຄືກັບຂໍ້ຄວາມນີ້, ລູກຄ້າກໍນຳເຂົ້າມາຕີໃສ່ຫ້ອງລະຫັດໂອທີພີ, ກົດຕໍ່ໄປ. ຫຼັງຈາກນັ້ນກໍເລືອກບັນຊີໃຫ້ມັນຕັດເງິນເນາະ, ແລ້ວກໍຕິກຂ້າພະເຈົ້າຍອມຮັບ, ກົດຄຳວ່າຕໍ່ໄປ, ເລື່ອນເບິ່ງແລ້ວກົດຊຳລະ. ການຊຳລະສຳເລັດເນາະ, ກົດຄຳວ່າຕໍ່ໄປ, ລະບົບຈະເດ້ງກັບໄປສູ່ໜ້າທຳອິດ, ໃຫ້ລູກຄ້າປ້ອນລະຫັດເຂົ້າບີຊີແອລວັນອີກເທື່ອໜຶ່ງ, ຖືວ່າສຳເລັດເຈົ້າ.